ສປປ ລາວ ແລະ ກຳປູເຈຍ ໄດ້ມີການເຄື່ອນໄຫວກວດກາຫຼັກຊາຍແດນລະຫວ່າງລາວ ແລະ ກຳປູເຈຍ ເຊິ່ງສຳເລັດໄປແລ້ວ 172 ຫຼັກ. ໃນວັນທີ 1 ຫາວັນທີ 2 ເມສາ ປີ 2025 ທີ່ຜ່ານມາ, ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະອະນຸກຳມະການເຕັກນິກຊາຍແດນຮ່ວມລະຫວ່າງລາວ ແລະ ກຳປູເຈຍ ພ້ອມດ້ວຍຄະນະຕາງໜ້າຈາກພາກສ່ວນທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ລົງເຄື່ອນໄຫວວຽກງານຊາຍແດນຢູ່ເມືອງໂຂງ ແຂວງຈຳປາສັກ ໂດຍໄດ້ລົງກວດກາບໍລິເວນຊາຍແດນລະຫວ່າງລາວ ແລະ ກຳປູເຈຍ ໂດຍສະເພາະໃນພື້ນທີ່ບໍລິເວນຫຼັກໝາຍຊາຍແດນເລກທີ 33 ຄືດ່ານສາກົນໜອງນົກຂຽນ ທີ່ສອງຝ່າຍເນາະ ມີແຜນພັດທະນາຫຼັກໝາຍຊາຍແດນດັ່ງກ່າວ ໃຫ້ເປັນສັນຍະລັກແຫ່ງການຄົບຮອບ 30 ປີຂອງວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລະຫວ່າງລາວ ແລະ ກຳປູເຈຍ. ຫຼັກໝາຍຊາຍແດນເລກທີ 33 ຫາ 34 ບໍລິເວນລະຫວ່າງຫຼັກໝາຍຊາຍແດນເລກທີ 31 ຫາ 31/1 ແລະ ບໍລິເວນລະຫວ່າງຫຼັກໝາຍຊາຍແດນເລກທີ 32 ຫາ 32/6 ແລະ ຫຼັກໝາຍຊາຍແດນເລກທີ 30 ຫຼືວ່າຢູ່ໃນຈຸດບໍລິເວນແມ່ນ້ຳຂອງ. ການດຳເນີນງານຂອງລາວ ແລະ ກຳປູເຈຍໃນປັດຈຸບັນ ກໍຄືການຜັນຂະຫຍາຍສົນທິສັນຍາວ່າດ້ວຍການກຳນົດຊາຍແດນປະເທດລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ ທີ່ສອງຝ່າຍໄດ້ລົງນາມຮ່ວມກັນໃນປີ 2023 ທີ່ຜ່ານມາ. ສອງຝ່າຍໄດ້ຮ່ວມກັນກຳນົດຈຸດໝາຍ ແລະ ກະກໍ່ສ້າງຫຼັກຊາຍແດນແບບໃໝ່ເນາະ ທີ່ວ່າປ່ຽນແທນແບບເກົ່າ ຕັ້ງແຕ່ເດືອນພຶດສະພາ ປີ 2023 ຈົນມາເຖິງປັດຈຸບັນ ກໍຄືສາມາດກຳນົດຈຸດຕັ້ງເພື່ອເປັນປັກຫຼັກໝາຍຊາຍແດນທັງໝົດຈຳນວນ 209 ຈຸດ, ເຊິ່ງວ່າເປັນຫຼັກໝາຍທີ່ສ້າງຂຶ້ນມາໃໝ່ ຫຼືວ່າເທົ່າກັບ 40% ໃນຈຳນວນທີ່ຕັ້ງ 510 ຈຸດ ທີ່ສອງຝ່າຍເປັນເອກະພາບກັນ. ໃນປັດຈຸບັນໄດ້ສຳເລັດການປັກຫຼັກໝາຍຊາຍແດນໄປແລ້ວ 172 ຫຼັກເນາະ ກໍຄື 172 ຫຼັກໝາຍ ຫຼືວ່າເທົ່າກັບ 33.7% ຂອງຈຳນວນທີ່ວ່າໄດ້ເປັນເອກະພາບກັນທັງໝົດ ກໍຄື 510 ຫຼັກໝາຍເນາະ. ສຳລັບວຽກງານຕາງໜ້າເຂົ້າພິກັດເນາະ ຕາງໜ້າເຂົ້າພິກັດ ຫຼືວ່າເຂົ້າພິກັດພື້ນຖານ ຫຼືວ່າຈັບ GPS ເນາະ, ສອງຝ່າຍໄດ້ສຳເລັດການກໍ່ສ້າງບລັອກເຂົ້າພິກັດພື້ນຖານຂັ້ນສູນເນາະ ຈຳນວນສີ່ຫຼັກ ຢູ່ເບື້ອງລາວສອງຫຼັກ ແລະ ກຳປູເຈຍສອງຫຼັກ ແລະ ກໍໄດ້ຮ່ວມກັນວັດແທກຄ່າພິກັດສຳເລັດ ເຊື່ອມໂຍງກັບສູນວັດແທກແປຊີຟິກ 2024 ເນາະ ແລະ ກໍສຳເລັດການກໍ່ສ້າງຫຼັກບລັອກເຂົ້າພິກັດພື້ນຖານຂັ້ນໜຶ່ງ ຢູ່ເບື້ອງຂວາ ຂໍອະໄພ ຢູ່ເບື້ອງລາວ 10 ຫຼັກ ແລະ ກໍກຳປູເຈຍ 10 ຫຼັກ ແລະ ສຳເລັດການວັດແທກຄ່າພິກັດຫຼັກບລັອກດັ່ງກ່າວ ໂດຍນຳໃຊ້ເຄື່ອງວັດແທກລະບົບສອງຄື້ນ ເພື່ອກະກຽມໃຫ້ແກ່ວຽກງານວັດແທກຄ່າພິກັດຫຼັກໝາຍຊາຍແດນແບບໃໝ່ ແລະ ສຳລັບການກໍ່ສ້າງຫຼັກບລັອກເນາະ ເຂົ້າພິກັດພື້ນຖານຂັ້ນສອງ ລຽບຕາມຊາຍແດນລາວກຳປູເຈຍ ຈຳນວນ 28 ຫຼັກ ແລະ ໃນປັດຈຸບັນເນາະ ສອງຝ່າຍກໍພວມດຳເນີນການວັດແທກພິກັດ ເພື່ອໃຫ້ສຳເລັດ ແລະ ກໍນຳໃຊ້ເຂົ້າໃນການສຳຫຼວດ ການເກັບກຳຂໍ້ມູນລາຍລະອຽດພູມິປະເທດຕົວຈິງເນາະ ເຊິ່ງວ່າໃນແຖບຊາຍແດນເນາະ. ອັນນີ້ກໍຄືວຽກງານສຳຄັນເນາະ ເພາະວ່າຫຼາຍໆປະເທດເຮົາເອງໜ້າຈະໄດ້ເຫັນນຳກັນເລື່ອງຂອງຂໍ້ພິພາດ ເລື່ອງຂອງຫຼັກໝາຍຊາຍແດນເນາະ ທີ່ວ່າມັນບໍ່ຊັດເຈນ. ສະນັ້ນລາວເຮົາເອງເນາະ ຕອນທີ່ວ່າມັນຍັງບໍ່ມີບັນຫາຫຍັງນີ້ ກະຮ່ວມກັນໃນການໄປປັກຫຼັກໝາຍຊາຍແດນໃຫ້ມັນຊັດເຈນເນາະ. ຖ້າວ່າເກີດຂໍ້ພິພາດຫຍັງຂຶ້ນມາ ກະມັນຈະໄດ້ເວົ້າກັນງ່າຍເນາະ ມັນຈະບໍ່ມີບັນຫາຖົກຖຽງກັນ ແລ້ວກະເຖິງຂັ້ນລຸກລາມໄປເປັນສົງຄາມລະຫວ່າງປະເທດເນາະ. ອັນນີ້ກໍຖືວ່າເປັນສິ່ງທີ່ດີທີ່ວ່າທັງສອງປະເທດໄດ້ເອົາໃຈໃສ່ໃນເລື່ອງຂອງການປັກຫຼັກໝາຍຊາຍແດນໃຫ້ມັນຊັດເຈນເນາະ ກັນການເກີດຂໍ້ຜິດພາດໃນອະນາຄົດ ເພາະວ່າເຮົາກໍເຄີຍເຫັນໃນຊ່ວງທີ່ຜ່ານມາ ຫຼາຍປະເທດເຂົາເຈົ້າກໍມີການຍາດແຍ່ງຊັບສົມບັດ ຫຼືວ່າຍາດແຍ່ງພື້ນທີ່ທຳກິນກັນໃນຫຼາຍປະເທດເນາະ ຍ້ອນວ່ານີ້ແຫຼະ ເລື່ອງຂອງກຳນົດຂີດໝາຍຊາຍແດນມັນບໍ່ຊັດເຈນ ຈຶ່ງເຮັດໃຫ້ເກີດມີຂໍ້ຜິດພາດໃນການຖົກຖຽງກັນ ຄືບາງປະເທດຈົນເຖິງຂັ້ນຕ້ອງໄດ້ໃຊ້ກຳລັງ ຂໍອະໄພ ກຳລັງທະຫານ ແລະ ກະປະກອບອາວຸດເຂົ້າໄປເນາະ ເພື່ອວ່າຈະແກ້ບັນຫາຂໍ້ພິພາດລະຫວ່າງຊາຍແດນ. ສະນັ້ນລາວເຮົາກໍເຮັດໃຫ້ມັນຊັດເຈນຕັ້ງແຕ່ຕອນນີ້ ກໍຖືວ່າເປັນສິ່ງທີ່ດີທີ່ສຸດແລ້ວເນາະ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.